ຊີ້ນດາດກູຕຸ້ຍນະ ຕາມກະແສ. ເຮົາມາຮອດຕອນ 8 ໂມງ ອາຫານກໍຈະມີປະມານນີ້ເລີຍ. ດ້ວຍຄວາມທີ່ແຟນຄລັບເພິ່ນຫຼາຍເນາະ ເພິ່ນບອກວ່າຊ່ວງນີ້ເປັນຊ່ວງທົດລອງເປີດ ແຕ່ວ່າຄົນເຕັມຄົນແໜ້ນທຸກມື້ເລີຍ. ຜູ້ໃຫຍ່ລາຄາ 128,000 ເດັກນ້ອຍ 64,000 ກີບ. ມື້ນີ້ເຮົາມານຳກັນສາມຄົນ ສາມພໍ່ແມ່ລູກ. ລາຍການອາຫານມີໃຫ້ເລືອກຫຼາຍກວ່າ 10 ຢ່າງເນາະ. ອັນນີ້ກໍຄືເປີດໃໝ່ ເຂົ້າໃຈໄດ້ ອາດຈະແບບບໍລິການບໍ່ທັນ ເພາະວ່າຄົນນະໄປຫຼາຍເກີນຄາດອີ່ຫຼີ. ແຕ່ເພິ່ນກໍທະຍອຍເຕີມອາຫານລົງເລື້ອຍໆເນາະ ບໍ່ວ່າຈະເປັນຊີ້ນ ເປັນກຸ້ງ ເປັນຫອຍແຄງ. ເພິ່ນຈະມີນຳກັນທັງໝົດສາມແຈ່ວ ມີແຈ່ວຊີ້ນດາດ ແຈ່ວຊີ້ນດາດພັນ ແລ້ວກໍແຈ່ວສົ້ມ. ແລະຂໍເວົ້າເຖິງຫອຍແຄງກັນແດ່ ມີຄວາມສົດໃໝ່ແບບນົວ ຖືກອົກຖືກໃຈ ແກະອອກມາໂຕໃດກໍມີແຕ່ໂຕຕຸ້ຍໆຕຶງໆ. ຖ້າບໍ່ນັບອັນອື່ນໃສ່ນຳ ກິນແຕ່ຫອຍແຄງ ຈ່າຍໃນລາຄາ 128,000 ກໍຖືວ່າຄຸ້ມແລ້ວ. ແລະສ່ວນໃຜທີ່ເປັນສາຍຊີ້ນດາດພັນ ຄືແບບກຸ້ງນາງ ນອກຈາກເພິ່ນຈະມີແຈ່ວສຳລັບຊີ້ນດາດພັນແລ້ວ ເພິ່ນຍັງມີຜັກມີເຄື່ອງຄຽງອີ່ຫຍັງຕ່າງໆໃຫ້ອີກພ້ອມ. ສ່ວນລູກສາວອາລິສເນາະ ມື້ນີ້ເພິ່ນກິນເຂົ້າອີ່ມມາແຕ່ບ້ານແລ້ວ ມານັ່ງລະບາຍສີເປັນກຳລັງໃຈໃຫ້. ສ່ວນພໍ່ກັບແມ່ກໍຄືສູ້ສຸດໃຈ ເລື່ອງກິນແມ່ນບໍ່ໃຫ້ນ້ອຍໜ້າ. ພິກັດ ແລະສະຖານທີ່ຂອງຮ້ານ ດຽວເຮົາຈະປະໄວ້ໃຫ້ຢູ່ກ້ອງຄອມເມັນເດີທຸກຄົນ. ແລະອັນນີ້ກໍຄືຜົນງານຂອງພວກເຮົາໃນມື້ນີ້ ແລະຄ່າເສຍຫາຍທັງໝົດຢູ່ທີ່ 298,000 ກີບ. ເຊັດໂຄໜ້າຂາວໃສ ຮັກສາໄດ້ທັງສິວທັງຝ້າ ແລະຍັງປົກປ້ອງຜິວໜ້າຈາກແສງແດດ. ບອກໄດ້ເລີຍວ່າເຊັດນີ້ເອົາຢູ່ທຸກບັນຫາ. ກ້າທ້າໃຫ້ລອງເລີຍ ເພາະເປັນສູດອ່ອນໂຍນ ສາມາດໃຊ້ໄດ້ກັບທຸກສະພາບຜິວ. ຖ້າໃຊ້ແລ້ວບໍ່ເຫັນຜົນ ຍິນດີສົ່ງເງິນຄືນ.